ພິທີເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຈຳກັດ ເພື່ອຍົກລະດັບສິນຄ້າລາວກ້າວສູ່ສາກົນ ໄດ້ຈັດຂຶ້ນໃນວັນທີ 24 ກໍລະກົດ 2026 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ມະໄລທອງ ກົມມະສິດ ກຳມະການສູນກາງພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ກິແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າຄະນະປະຕິຮູບລັດວິສາຫະກິດ, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດຄັ້ງນີ້, ລັດຖະບານໄດ້ຕົກລົງເຫັນດີໃຫ້ກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ ລົງນາມເຊັນສັນຍາຮ່ວມທຶນ ກ່ຽວກັບການສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຈຳກັດ ເພື່ອເສີມສ້າງພື້ນຖານໂຄງລ່າງດ້ານຄຸນນະພາບແຫ່ງຊາດ ແລະ ຍົກລະດັບວຽກງານກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມເຂັ້ມແຂງ, ທັນສະໄໝ ແລະ ສອດຄ່ອງກັບມາດຕະຖານສາກົນ ເພື່ອສະໜັບສະໜູນການປະຕິບັດວຽກງານວິໄສສະເພາະຂອງລັດຖະບານ. ເຊິ່ງວຽກງານກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ແມ່ນກົນໄກອັນສຳຄັນ ແລະ ຈຳເປັນຢ່າງຍິ່ງໃນການປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້, ຮັບປະກັນຄວາມປອດໄພຂອງສັງຄົມ ແລະ ສ້າງຄວາມເຊື່ອໝັ້ນຕໍ່ຜະລິດຕະພັນສິນຄ້າທີ່ຜະລິດ, ນຳເຂົ້າ, ສົ່ງອອກ ແລະ ຈຳໜ່າຍຢູ່ໃນທ້ອງຕະຫຼາດ. ໂຄງການດັ່ງກ່າວເກີດຂຶ້ນຍ້ອນນະໂຍບາຍຂອງລັດຖະບານ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ເນື່ອງຈາກໃນໄລຍະຜ່ານມາ, ຜູ້ຊົມໃຊ້ໄດ້ມີການສະເໜີ ແລະ ຮ້ອງຮຽນຜ່ານສາຍດ່ວນຂອງສະພາແຫ່ງຊາດ ແລະ ກະຊວງອຸດສາຫະກຳ ແລະ ການຄ້າ ກ່ຽວກັບການບໍລິການນຳເຂົ້າ, ສົ່ງອອກ ແລະ ການຈຳໜ່າຍຜະລິດຕະພັນສິນຄ້າທີ່ມີຄຸນນະພາບຕ່ຳ, ບໍ່ສອດຄ່ອງກັບມາດຕະຖານ. ສະນັ້ນ, ການເສີມສ້າງຄວາມເຂັ້ມແຂງໃຫ້ແກ່ວຽກງານກວດສອບ, ທົດສອບ ແລະ ຢັ້ງຢືນຄຸນນະພາບສິນຄ້າ ຈຶ່ງເປັນວຽກງານບຸລິມະສິດທີ່ຈະຕ້ອງໄດ້ຈັດຕັ້ງປະຕິບັດຢ່າງເປັນລະບົບ ແລະ ມີປະສິດທິຜົນ. ເຊິ່ງການຮ່ວມທຶນຄັ້ງນີ້ສະທ້ອນໃຫ້ເຫັນຄວາມສຳພັນອັນດີລະຫວ່າງລັດຖະບານກັບບໍລິສັດຂອງນັກທຸລະກິດຄົນລາວ ທີ່ດຳເນີນທຸລະກິດດ້ານການຄົ້ນຄວ້າ, ວິໄຈ ແລະ ຫ້ອງທົດລອງ, ທັງເປັນບາດກ້າວສຳຄັນໃນການພັດທະນາເຕັກໂນໂລຊີ, ໂດຍສະເພາະການພັດທະນາເຄື່ອງມື, ລະບົບເຕັກນິກ ແລະ ຫ້ອງທົດລອງໃຫ້ທັນສະໄໝ, ໄດ້ຮັບການຮັບຮອງຕາມມາດຕະຖານພາກພື້ນ ແລະ ສາກົນ. ການສັນຍາຮ່ວມທຶນສະບັບນີ້ ຈະເປັນພື້ນຖານອັນໜັກແໜ້ນໃນການຮ່ວມມື ເພື່ອຮັບປະກັນວ່າສິນຄ້າທີ່ນຳເຂົ້າ ແລະ ຈຳໜ່າຍໃນທ້ອງຕະຫຼາດມີຄວາມປອດໄພ, ສ້າງປະສິດທິພາບໃນການເກັບລາຍຮັບເຂົ້າງົບປະມານແຫ່ງລັດ ແລະ ຫຼຸດຜ່ອນການຮົ່ວໄຫຼ, ເພີ່ມມູນຄ່າ ແລະ ຂະຫຍາຍໂອກາດການແຂ່ງຂັນສິນຄ້າລາວອອກສູ່ເວທີສາກົນ. ໃນຕອນທ້າຍກໍໄດ້ມີພິທີລົງນາມລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ຕາງໜ້າໂດຍທ່ານ ສີສັງຄົມ ໂຄດໂຍທາ ຫົວໜ້າກົມມາດຕະຖານ ແລະ ວັດແທກ ແລະ ບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ ຕາງໜ້າໂດຍທ່ານ ອຸທັນ ໄຕລິດທິ ປະທານບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ, ໂດຍມີທ່ານ ມະໄລທອງ ກົມມະສິດ ກຳມະການສູນກາງພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ການຮ່ວມມືຄັ້ງນີ້ໄດ້ສະແດງຄວາມມຸ່ງໝັ້ນທີ່ຈະຮ່ວມມືກັນຈັດຕັ້ງປະຕິບັດສັນຍາຮ່ວມທຶນດັ່ງກ່າວໃຫ້ປາກົດຜົນເປັນຈິງ, ເພື່ອເຮັດໃຫ້ວຽກງານກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມເຂັ້ມແຂງ, ໂປ່ງໃສ ແລະ ໄດ້ຮັບການຍອມຮັບໃນລະດັບພາກພື້ນ ແລະ ສາກົນເປັນກ້າວໆໄປ.